ນ້ຳ ແລະ ຄວາມໄວ້ໃຈ, ທັງສາມເປັນເພື່ອນກັນ. ວັນໜຶ່ງ ໄຟໄດ້ເວົ້າວ່າ, ຖ້າວັນໜຶ່ງຂ້ອຍຫາຍໄປ, ໃຫ້ສັງເກດເບິ່ງບ່ອນທີ່ມີຄວັນ, ຂ້ອຍຈະຢູ່ບ່ອນນັ້ນ. ນ້ຳໄດ້ເວົ້າວ່າ, ຖ້າວັນໜຶ່ງຂ້ອຍຫາຍໄປ, ໃຫ້ສັງເກດເບິ່ງບ່ອນທີ່ມີຕົ້ນໄມ້ຂຽວງາມ, ຂ້ອຍຈະຢູ່ບ່ອນນັ້ນ. ສ່ວນຄວາມໄວ້ໃຈໄດ້ເວົ້າວ່າ, ຖ້າວັນໜຶ່ງຂ້ອຍຫາຍໄປ, ພວກເຈົ້າຈະບໍ່ມີທາງໄດ້ເຫັນຂ້ອຍອີກ. ນີ້ກໍເປັນບົດຄວາມສັ້ນໆ ແຕ່ໄດ້ຄວາມໝາຍທີ່ຂ້ອຍປະທັບໃຈ. ໄຟປຽບເໝືອນຄວາມມຸ່ງໝັ້ນ. ວັນໜຶ່ງຖ້າມັນຫາຍໄປແລ້ວ, ເຮົາກໍສາມາດຈຸດປະກາຍມັນຂຶ້ນມາໃໝ່ໄດ້. ນ້ຳປຽບເໝືອນຄວາມຮັກ, ຖ້າເຮົາເອົາໃຈໃສ່ເບິ່ງແຍງກັນດີໆ, ຄວາມຮັກຂອງເຮົາກໍຈະສົດໃສ, ຂຽວຊະອຸ່ມຢູ່ທຸກເວລາ. ແຕ່ຄວາມໄວ້ໃຈນີ້ແຫຼະ, ຖ້າຫາກມັນຫາຍໄປແລ້ວ, ເຮົາຈະບໍ່ສາມາດເອົາມັນກັບຄືນມາໄດ້. ເພາະຄວາມໄວ້ໃຈທີ່ຄົນເຮົາມີໃຫ້ກັນ, ເຮົາສາມາດໃຫ້ຄວາມໄວ້ໃຈໃຫ້ກັບຄົນຄົນໜຶ່ງໄດ້ພຽງຄັ້ງດຽວ. ເພາະສະນັ້ນ, ຢ່າທຳລາຍມັນ. ຖ້າຫາກມັນສູນເສຍໄປແລ້ວ, ເຮົາຈະບໍ່ມີທາງໄດ້ຄວາມໄວ້ໃຈຈາກຄົນຄົນນັ້ນໄດ້ອີກເລີຍ.